ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງມີເນື້ອໃນຄວາມໝາຍ ແລະ ເປັນຂະບວນການກວ້າງຂວາງ. ຄຽງຄູ່ກັບການສ້າງຜົນງານຂະບວນການ, ຄຳນັບຮັບຕ້ອນວັນສ້າງຕັ້ງສະຫະພັນກຳມະບານລາວ ຄົບຮອບ 70 ປີ, ວັນທີ 1 ກຸມພາ 1956 ຫາວັນທີ 1 ກຸມພາ 2026 ຢ່າງເປັນຂະບວນການຟົດຟື້ນ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວທຸກຂັ້ນ ກໍພ້ອມຈັດຕັ້ງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ. ໄປພ້ອມກັບການຈັດຕັ້ງປະຕິບັດວາລະແຫ່ງຊາດທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ແມ່ນໜ້າທີ່ການເມືອງ, ເປັນຄວາມຮັບຜິດຊອບຂອງພັກ, ລັດ, ພາກສ່ວນກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ເພື່ອປະກອບສ່ວນເຂົ້າໃນການກະກຽມ ແລະ ດຳເນີນການເລືອກຕັ້ງ, ພ້ອມທັງປຸກລະດົມປະຊາຊົນລາວບັນດາເຜົ່າ ເຂົ້າຮ່ວມເປັນຂະບວນຟົດຟື້ນ, ຖືການເລືອກຕັ້ງເປັນຄືປາງປຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕ, ຖືກຕ້ອງຕາມກົດໝາຍ, ເຮັດໃຫ້ການເລືອກຕັ້ງບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້. ແລະ ໃນວັນທີ 25 ມັງກອນ 2026 ຄະນະກຳມະການເລືອກຕັ້ງລະດັບຊາດ ໄດ້ປະກາດແຈ້ງການ ກ່ຽວກັບລາຍຊື່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ໃນ 18 ເຂດເລືອກຕັ້ງ, ເຊິ່ງມີຜູ້ສະໝັກທັງໝົດ 243 ທ່ານ, ຍິງ 66 ທ່ານ, ເລືອກເອົາ 175 ທ່ານ. ດັ່ງນັ້ນ, ພວກເຮົາຈົ່ງພ້ອມກັນໃຊ້ສິດຂອງຕົນໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ, ທ່ານປະທານສູນກາງສະຫະພັນແມ່ຍິງລາວ ເຄື່ອນໄຫວວຽກງານທີ່ແຂວງອຸດົມໄຊ, ງານເທດສະການອາຫານລາວປະຈຳປີ 2026, ສູນກາງສະຫະພັນແມ່ຍິງລາວ ຈັດກອງປະຊຸມເຊື່ອມຊຶມ, ປາຖະກະຖາ, ເຜີຍແຜ່ເອກະສານກ່ຽວກັບສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ວັນສ້າງຕັ້ງສະຫະພັນກຳມະບານລາວ ຄົບຮອບ 70 ປີ, ວຽກງານຕ້ານການສໍ້ລາດບັງຫຼວງ ແລະ ເອກະສານສຳຄັນ. ກອງປະຊຸມເປີດກວ້າງຄົບຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນຄັ້ງທີ 2 ສະໄໝທີ 11. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ວັນທີ 23 ມັງກອນ 2026, ທ່ານນາງ ອາລີ ວົງນໍບຸນທຳ, ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ພ້ອມດ້ວຍຄະນະ ໄດ້ເຂົ້າພົບທ່ານ ບຸນຄົງ ຫຼ້າຈຽມພອນ, ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ ເພື່ອລາຍງານການມາເຄື່ອນໄຫວວຽກງານຢູ່ແຂວງອຸດົມໄຊ, ໂດຍສະເພາະແມ່ນການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ພ້ອມທັງເຜີຍແຜ່ເອກະສານສຳຄັນກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອໃຫ້ບັນລຸຕາມຄາດໝາຍທີ່ວາງໄວ້. ພ້ອມນີ້ຍັງເປັນການຕິດຕາມຊຸກຍູ້ສົ່ງເສີມບົດບາດຂອງແມ່ຍິງລາວບັນດາເຜົ່າໃນບັ້ນເລືອກຕັ້ງຄັ້ງນີ້ ແລະ ໃນຂົງເຂດວຽກງານອື່ນໆພາຍໃນແຂວງຕື່ມອີກ. ໂອກາດນີ້, ທ່ານ ບຸນຄົງ ຫຼ້າຈຽມພອນ ໄດ້ແຈ້ງໃຫ້ຮູ້ເຖິງສະພາບລວມພາຍໃນແຂວງ ແລະ ການກະກຽມຄວາມພ້ອມດ້ານຕ່າງໆຂອງແຂວງ ໃນບັ້ນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ຫຼັງຈາກນັ້ນ, ທ່ານນາງ ອາລີ ວົງນໍບຸນທຳ, ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເປັນປະທານໃນການເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9. ມີທ່ານນາງ ລີຈັນ ສີສຸທຳ, ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງອຸດົມໄຊ, ຄອບຄົວການນຳ, ການນຳເພດຍິງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ຄະນະສະຫະພັນແມ່ຍິງເມືອງ ແລະ ຈາກພະແນກການກົມກອງອ້ອມຂ້າງເຂົ້າຮ່ວມ. ທ່ານນາງ ລີຈັນ ສີສຸທຳ, ປະທານສະຫະພັນແມ່ຍິງແຂວງ, ໄດ້ກ່າວຕ້ອນຮັບ ພ້ອມທັງສະຫຼຸບລາຍງານໂດຍສັງເຂບ ກ່ຽວກັບການຈັດຕັ້ງປະຕິບັດວຽກງານຂອງສະຫະພັນແມ່ຍິງແຂວງອຸດົມໄຊໃນໄລຍະຜ່ານມາ, ໂດຍສະເພາະແມ່ນບັນດາຜົນສຳເລັດ, ສິ່ງທ້າທາຍ ແລະ ທິດທາງແຜນການພັດທະນາວຽກງານແມ່ຍິງໃນຕໍ່ໜ້າ. ຈາກນັ້ນ, ທ່ານປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ທີ່ໄດ້ຮັບຮອງເອົາເນື້ອໃນສຳຄັນຄື ຮັບຮອງເອົາບົດລາຍງານການເມືອງທັງສອງພາກ, ພ້ອມທັງກຳນົດທິດທາງຄາດໝາຍສູ້ຊົນ 5 ປີ 2026 ຫາ 2030, ຮັບຮອງເອົາວິໄສທັດຮອດປີ 2035, ແຜນພັດທະນາແມ່ຍິງລາວ 5 ປີ 2026 ຫາ 2030 ຊຶ່ງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກຈຸດສຸມ. ຮັບຮອງເອົາກົດລະບຽບຂອງສະຫະພັນແມ່ຍິງລາວສະໄໝທີ 9, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 12, ຮັບຮອງເອົາຄຳຂວັນ ແລະ ຂໍ້ແຂ່ງຂັນຂອງສະຫະພັນແມ່ຍິງລາວສະໄໝທີ 9, ສືບຕໍ່ຮັກສາ ແລະ ປະຕິບັດຄຳຂວັນ ພັດທະນາຄວາມສະເໝີພາບຍິງຊາຍຕິດພັນກັບການພັດທະນາປະເທດຊາດ, ຂໍ້ແຂ່ງຂັນສາມດີຄື ພົນລະເມືອງດີ, ພັດທະນາດີ ແລະ ສ້າງຄອບຄົວດີ. ພ້ອມນີ້ຍັງໄດ້ເຜີຍແຜ່ເອກະສານສຳຄັນກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ເພື່ອໃຫ້ຜູ້ເຂົ້າຮ່ວມທັງໝົດເຫັນໄດ້ຄວາມໝາຍຄວາມສຳຄັນຂອງການເລືອກຕັ້ງໃນຄັ້ງນີ້ ແລະ ພ້ອມກັນອອກໄປໃຊ້ສິດເລືອກຕັ້ງໃຫ້ໄດ້ຕາມຄາດໝາຍທີ່ວາງໄວ້. ໂອກາດດຽວກັນນີ້, ທ່ານນາງ ເລັກ ແສນຄຳວົງສາ ຄະນະປະຈຳພັກ, ຫົວໜ້າກົມຈັດຕັ້ງພະນັກງານສູນກາງສະຫະພັນແມ່ຍິງລາວ ຍັງໄດ້ເຜີຍແຜ່ກົດລະບຽບ ແລະ ພາລະບົດບາດຂອງສະຫະພັນແມ່ຍິງລາວ ໃນການປະສານງານລະຫວ່າງສູນກາງສະຫະພັນແມ່ຍິງລາວ ຊຶ່ງລວມມີ 11 ໝວດ ແລະ 54 ມາດຕາ ເພື່ອໃຫ້ເອື້ອຍນ້ອງແມ່ຍິງໄດ້ນຳໄປເປັນບ່ອນອີງໃນການເຄື່ອນໄຫວ ໃຫ້ມີຄວາມສອດຄ່ອງກັບສະພາບໃນປັດຈຸບັນ. ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ສະຫະພັນແມ່ຍິງແຂວງອຸດົມໄຊພວກເຮົາກໍໄດ້ມາຜັນຂະຫຍາຍ ເຊື່ອມສານເຂົ້າກັບແຜນພັດທະນາແມ່ຍິງແຂວງຄັ້ງທີ 10 ໂດຍຕິດພັນກັບແຜນພັດທະນາເສດຖະກິດສັງຄົມຂອງແຂວງຄັ້ງທີ 10. ໃນນັ້ນພວກເຮົາກໍໄດ້ກຳນົດມີເຈັດເປົ້າໝາຍ ກໍ 16 ແຜນວຽກຈຸດສຸມ ແລະ 27 ໜ້າວຽກຈຸດສຸມ. ນອກຈາກນີ້ພວກເຮົາກໍຊິໄດ້ແນະນຳໃຫ້ບັນດາເມືອງໃນການນຳໄປທົບທວນບັນດາຄາດໝາຍຕ່າງໆນັ້ນເຂົ້າກັບແຜນພັດທະນາຂອງຕົນເອງເນາະ, ໃຫ້ມີການປັບປຸງຄືນມາຕາມທ່າແຮງຂອງແຕ່ລະເມືອງ ແລ້ວກະແຕ່ລະຂົງເຂດວຽກງານຕື່ມອີກເນາະ. ຕໍ່ກັບການສ້າງຂະບວນການໃນການກະກຽມຄວາມພ້ອມເຂົ້າສູ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໂດຍສະເພາະທາງສະຫະພັນແມ່ຍິງແຂວງ ກະໄດ້ຮັບຜິດຊອບເນາະ ປະກອບສ່ວນເຂົ້າໃນຄະນະກຳມະການເລືອກຕັ້ງຂັ້ນແຂວງ ໂດຍສະເພາະກໍຖືກມອບໝາຍຢູ່ໃນອະນຸກຳມະການຂະບວນການໂຄສະນາປຸກລະດົມ ແລະ ຍ້ອງຍໍເນາະ. ຈາກນັ້ນກໍຍັງໄດ້ສະເພາະສາຍແມ່ຍິງພວກເຮົາເອງເນາະ ພວກເຮົາກໍໄດ້ຜັນຂະຫຍາຍຄຳແນະນຳຂອງສູນກາງສະຫະພັນແມ່ຍິງລາວ ຕໍ່ກັບວຽກງານສຶກສາອົບຮົມການເມືອງແນວຄິດ, ວຽກງານໂຄສະນາປຸກລະດົມເອື້ອຍນ້ອງແມ່ຍິງ ເພື່ອເຂົ້າມີສ່ວນຮ່ວມໃນບັ້ນເລືອກຕັ້ງຄັ້ງນີ້ຫັ້ນ ພວກເຮົາມາຜັນຂະຫຍາຍເປັນແຈ້ງການຂອງສະຫະພັນແມ່ຍິງແຂວງ ເຖິງສະຫະພັນແມ່ຍິງເຈັດເມືອງ ເພື່ອນຳເອົາເນື້ອໃນຈິດໃຈດັ່ງກ່າວນັ້ນ ໄປສົມທົບກັບຄະນະພັກ ກໍຄືຄະນະກຳມະການເລືອກຕັ້ງຂັ້ນເມືອງ ເພື່ອໃຫ້ໄດ້ມີການຈັດຕັ້ງເຜີຍແຜ່ເນື້ອໃນແຈ້ງການແນະນຳດັ່ງກ່າວໃຫ້ທົ່ວເຖິງ ແນໃສ່ເພື່ອຮັບປະກັນໃນການປຸກລະດົມເອື້ອຍນ້ອງແມ່ຍິງ ໂດຍສະເພາະກັບແມ່ຍິງທີ່ມີສິດປ່ອນບັດເລືອກຕັ້ງ ໄດ້ມາໃຊ້ສິດຂອງຕົນ ໃຫ້ຮັບປະກັນຕາມຄາດໝາຍຂອງຂັ້ນເທິງກໍຄື 100 ສ່ວນ 100. ໃນນີ້ຜູ້ມາປ່ອນບັດເລືອກຕັ້ງກໍໃຫ້ປ່ອນບັດໃຊ້ສິດຖືກຕ້ອງ 100 ສ່ວນ 100 ເນາະ. ປຸກລະດົມໃຫ້ສະມາຊິກແມ່ຍິງພວກເຮົາ ແມ່ຍິງບັນດາເຜົ່າ ມີສ່ວນຮ່ວມໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍຄືຄວາມປອດໄພຮອບດ້ານໃນບັ້ນເລືອກຕັ້ງ ຮັບປະກັນ 100 ສ່ວນ 100 ເນາະ. ແລະ ໃນນີ້ກໍຮັບປະກັນການປ່ອນບັດເລືອກຕັ້ງສຳເລັດທັນຕາມກຳນົດເວລາ 100 ສ່ວນ 100. ຖືວ່າພວກເຮົາແນໃສ່ໃຫ້ບັນລຸ 400 ສ່ວນ 100 ຕາມຄະນະກຳມະການເລືອກຕັ້ງລະດັບຊາດ ກໍຄືຂັ້ນແຂວງວາງອອກເນາະ. ຖືວ່າສະຫະພັນແມ່ຍິງແຂວງພວກເຮົາກໍຜັນຂະຫຍາຍຊຸກຍູ້ໄປຕາມເນື້ອໃນຈິດໃຈດັ່ງກ່າວເນາະ. ໃນລະຫວ່າງວັນທີ 26 ຫາວັນທີ 30 ມັງກອນ 2026 ສູນກາງສະຫະພັນແມ່ຍິງລາວ ຮ່ວມກັບສະມາຄົມນັກທຸລະກິດແມ່ຍິງ ຈັດງານເທດສະການອາຫານລາວ 2026 ພາຍໃຕ້ຄຳຂວັນ ສຳຜັດຄວາມເປັນລາວ ຜ່ານລົດຊາດອາຫານລາວ. ທີ່ສວນເຈົ້າອະນຸວົງ ນະຄອນຫຼວງວຽງຈັນ. ເຂົ້າຮ່ວມເປີດພິທີ ມີທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານນາງ ອາລີ ວົງນອກບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີບັນດາທ່ານພັນລະຍາການນຳຂັ້ນສູງ, ບັນດາທ່ານຮອງລັດຖະມົນຕີ, ຮອງປະທານສູນກາງສະຫະພັນແມ່ຍິງລາວ, ຄະນະກົມຈາກກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວ, ຜູ້ຕາງໜ້າເອກອັກຄະລັດຖະທູດ, ທູຕານຸທູດຕ່າງປະເທດປະຈຳ ສປປ ລາວ, ຜູ້ສະໜັບສະໜູນ ພ້ອມດ້ວຍແຂກຖືກເຊີນ ແລະ ຜູ້ປະກອບການທັງພາຍໃນ ແລະ ຕ່າງແຂວງເຂົ້າຮ່ວມ. ງານເທດສະການອາຫານລາວ ຈັດຂຶ້ນເພື່ອເປັນການສືບຕໍ່ອະນຸລັກ ແລະ ສົ່ງເສີມວັດທະນະທຳ, ຮີດຄອງປະເພນີ ທີ່ສ່ອງແສງໃຫ້ເຫັນວິຖີຊີວິດຂອງຄົນລາວ, ໂດຍສະເພາະແມ່ນການປຸງແຕ່ງອາຫານທີ່ເປັນເອກະລັກຂອງລາວ ໃຫ້ຄົງຢູ່ຄູ່ກັບສັງຄົມລາວຕະຫຼອດໄປ. ພ້ອມທັງເປັນການໂຄສະນາອາຫານລາວໃຫ້ເປັນທີ່ຮູ້ຈັກໃນລະດັບອາຊຽນ, ພາກພື້ນ ແລະ ສາກົນ, ໄດ້ຮັບຮູ້ຄວາມເຕີບໃຫຍ່ ແລະ ຂະຫຍາຍຕົວຂອງງານເທດສະການອາຫານລາວ ຈາກມື້ເລີ່ມຕົ້ນຈົນມາເຖິງປັດຈຸບັນ. ພ້ອມກັນນັ້ນ, ຍັງເປັນການຊຸກຍູ້ສົ່ງເສີມອາຫານລາວເພື່ອຮັບໃຊ້ງານຕ່າງໆ. ສຳລັບປີນີ້ມີ 180 ຮ້ານ, ໃນນັ້ນປະກອບມີອາຫານລາວພື້ນບ້ານ, ອາຫານລາວປະຍຸກ ແລະ ອາຫານນານາຊາດ. ນອກຈາກນັ້ນ, ຍັງມີກິດຈະກຳທາງວັດທະນະທຳຫຼາກຫຼາຍ ເຊັ່ນ ການຈຳລອງເຮືອນຄົວລາວບູຮານ ແຂວງແຫ່ງສະເໜ່ ໂດຍສະມາຄົມນັກທຸລະກິດແມ່ຍິງແຂວງສະຫວັນນະເຂດ, ການນຳຜະລິດຕະພັນຊີ້ນໝູ, ອາຫານແປຮູບຈາກເມືອງປາກຊັນ ແຂວງບໍລິຄຳໄຊ ມາຈຳໜ່າຍ, ການສະແດງສິລະປະ, ການເດີນແບບຊຸດລາວ ແລະ ການໃຫ້ຄຳປຶກສາດ້ານການເງິນ. ມາປີນີ້ພວກເຮົາມີອາຫານເອກະລັກຂອງສະຫວັນນະເຂດເຮົາລະແມ່ນອ່ອມຂີ້ເຫຼັກ, ປີ້ງໄກ່ເຊໂນ, ໝ່ຳສະຫວັນ ທີ່ເອົາມາຫັ້ນ ແລ້ວກະແນວໃດກະເຊີນຊວນພີ່ນ້ອງເຮົາໝົດທຸກຄົນມາຢ້ຽມຢາມແດ່ເດີ. ການທີ່ເພິ່ນຈັດງານສຳລັບປີນີ້ນີ້ ແມ່ນວ່າງາມຫຼາຍ, ສ້າງຄວາມສາມັກຄີແກ່ສະມາຄົມນັກທຸລະກິດຍິງເຮົາ ແລະ ເຕົ້າຄວາມສາມັກຄີ ສະຫວັນນະເຂດ, ວຽງຈັນ ແຕ່ທຸກໆແຂວງມີ. ໂດຍໃນນາມປະທານທຸລະກິດຍິງແຂວງສະຫວັນນະເຂດ, ຂ້າພະເຈົ້າກໍຂໍຮຽກຮ້ອງເອົາສະມາຊິກເຮົາທຸກທ່ານ ທີ່ວ່າເຮົາໄດ້ມາໃນມື້ນີ້ ເຮົາກໍໄດ້ບົດຮຽນຫຼາຍ ທີ່ໄດ້ຊິເມືອສ້າງບ້ານເຮົາ, ເມືອປັບປຸງຢູ່ບ້ານເຮົາ. ວັນທີ 27 ມັງກອນ 2026 ສູນກາງສະຫະພັນແມ່ຍິງລາວ ຈັດປາຖະກະຖາເຜີຍແຜ່ເຊື່ອມຊຶມເອກະສານ ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ. ໂດຍການເປັນປະທານຂອງທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ເຂົ້າຮ່ວມມີທ່ານຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະຫ້ອງການ, ກົມ, ສູນ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ ແລະ ພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນພິທີ ທ່ານນາງ ອາລີ ວົງນອກບຸນທຳ ໄດ້ເຜີຍແຜ່ເອກະສານກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍສະເພາະການຕິດຕາມຊຸກຍູ້ ສົ່ງເສີມບົດບາດຂອງແມ່ຍິງລາວບັນດາເຜົ່າ ໃນບັ້ນເລືອກຕັ້ງຄັ້ງນີ້ໃຫ້ບັນລຸຕາມຄາດໝາຍທີ່ວາງໄວ້ ແລະ ເພື່ອຮັບປະກັນໃຫ້ການເລືອກຕັ້ງບັນລຸຜົນສຳເລັດຕາມສີ່ຄາດໝາຍຄື ນຳພາຜູ້ມີສິດເລືອກຕັ້ງໄປປ່ອນບັດເລືອກຕັ້ງໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮູ້ນຳໃຊ້ໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃຫ້ມີຄວາມສະຫງົບ ແລະ ຄວາມປອດໄພ 100 ສ່ວນຮ້ອຍ ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ ແລະ ສຳເລັດທັນຕາມກຳນົດເວລາ 100 ສ່ວນຮ້ອຍ. ພ້ອມນີ້ກໍໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ປາຖະກະຖາຫວນຄືນວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ 1956 ຫາວັນທີ 1 ກຸມພາ 2026 ເຊິ່ງໄດ້ຍົກໃຫ້ເຫັນເຖິງມູນເຊື້ອແຫ່ງການກຳເນີດເຕີບໃຫຍ່ຂອງສະຫະພັນກຳມະບານລາວ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ. ຕະຫຼອດໄລຍະ 70 ປີຜ່ານມາ, ສະຫະພັນກຳມະບານລາວໄດ້ເອົາໃຈໃສ່ເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ທີ່ພັກໄດ້ມອບໝາຍໃຫ້, ໄດ້ຕັ້ງໜ້າເຄື່ອນໄຫວປະຕິບັດພາລະກິດປະຕິວັດ, ຈັດຕັ້ງນຳພາສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ມີຄວາມເຂົ້າໃຈ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ລະບຽບການໃນການອອກແຮງງານ, ປະຕິບັດສິດ ແລະ ພັນທະຂອງຕົນ, ເສີມສ້າງສະຕິເຄົາລົບລະບຽບວິໄນເຂັ້ມງວດ, ເສີມຂະຫຍາຍມູນເຊື້ອສາມັກຄີປອງດອງ, ນ້ຳໃຈຮັບຜິດຊອບ, ການປະດິດສ້າງໃໝ່, ພັດທະນາສີມືແຮງງານ, ຊຸກຍູ້ຂະບວນການແຂ່ງຂັນຂອງກຳມະບານ, ຕິດພັນກັບຂະບວນການຮັກຊາດ ແລະ ພັດທະນາຢ່າງເປັນຂະບວນຟົດຟື້ນ, ດັ່ງຄຳຂວັນທີ່ວ່າ ກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ ແລະ ນ້ຳໃຈສາກົນກຳມາຊີບ. ຫຼັງຈາກນັ້ນ, ທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ເຜີຍແຜ່ເອກະສານກ່ຽວກັບຜົນຮ້າຍ, ໄພອັນຕະລາຍຂອງການສໍ້ລາດບັງຫຼວງ ແລະ ຄວາມຮູ້ພື້ນຖານຂອງການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງຄົບຮອບ 22 ປີ ເພື່ອໃຫ້ພະນັກງານລັດຖະກອນສູນກາງສະຫະພັນແມ່ຍິງລາວ ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ຜົນຮ້າຍ ແລະ ໄພອັນຕະລາຍຮ້າຍແຮງຂອງການສໍ້ລາດບັງຫຼວງ, ມີສະຕິເຄົາລົບລະບຽບກົດໝາຍ, ເປັນເຈົ້າການເຂົ້າຮ່ວມການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢ່າງກວ້າງຂວາງ. ກອງປະຊຸມເປີດກວ້າງຄົບຄະນະບໍລິຫານງານສະຫະພັນແມ່ຍິງແຂວງຄຳມ່ວນຄັ້ງທີ 2 ສະໄໝທີ 11 ໄດ້ຈັດຂຶ້ນໃນວັນທີ 23 ມັງກອນ 2026 ທີ່ຫ້ອງວ່າການແຂວງຄຳມ່ວນ, ພາຍໃຕ້ການເປັນປະທານຂອງທ່ານນາງ ດາລາມິນ ສີສະຫວ່າງ ຮອງປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ, ເຂົ້າຮ່ວມໂດຍທ່ານ ແກ້ວວິໄລ ໄຊຍະບຸດ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ມີບັນດາຄະນະປະຈຳພັກເມືອງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ຮາກຖານ, ໜ່ວຍສະຫະພັນແມ່ຍິງຈາກພະແນກການອ້ອມຂ້າງແຂວງ, ນັກທຸລະກິດຍິງ ເຂົ້າຮ່ວມທັງໝົດ 77 ທ່ານ. ໃນພິທີ, ຜູ້ເຂົ້າຮ່ວມໄດ້ຮັບຟັງການຜ່ານບົດສະຫຼຸບການເຄື່ອນໄຫວວຽກງານຮອບດ້ານຂອງສະຫະພັນແມ່ຍິງແຂວງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງໄດ້ຍົກໃຫ້ເຫັນການເຄື່ອນໄຫວວຽກງານແຕ່ລະດ້ານ ເຊັ່ນ ວຽກງານສຶກສາອົບຮົມການເມືອງແນວຄິດ, ວຽກງານປັບປຸງການຈັດຕັ້ງ, ກໍ່ສ້າງພະນັກງານ ແລະ ນະໂຍບາຍ, ວຽກງານການປົກປ້ອງສິດຜົນປະໂຫຍດຂອງແມ່ຍິງເດັກນ້ອຍ, ສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ສົ່ງເສີມຄວາມສະເໝີພາບຍິງຊາຍ ແລະ ແມ່ ແລະ ເດັກ, ວຽກງານພັດທະນາຊີວິດການເປັນຢູ່ ເພື່ອແກ້ໄຂຄວາມທຸກຍາກໃຫ້ແມ່ຍິງ ແລະ ຄອບຄົວ, ການຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລາວ, ວຽກງານປຸກລະດົມແມ່ຍິງເຂົ້າຮ່ວມພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ວຽກງານພົວພັນ ແລະ ຮ່ວມມືກັບຕ່າງປະເທດ, ວຽກງານກວດກາຂອງສະຫະພັນແມ່ຍິງ. ນອກນັ້ນຍັງໄດ້ຕີລາຄາດ້ານດີ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນປີ 2026. ພ້ອມນີ້, ໃນພິທີໄດ້ມີການຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍມອບທຸງໄຊ 3 ດີໃຫ້ເຈັດເມືອງ ຄື ເມືອງໜອງບົກ, ເມືອງເຊບັ້ງໄຟ, ເມືອງຄູນຄຳ, ເມືອງໄຊບົວທອງ, ເມືອງມະຫາໄຊ, ເມືອງຍົມມະລາດ ແລະ ເມືອງຫີນບູນ. ມອບໃບຢັ້ງຢືນຮັກສານາມະຍົດທຸງໄຊ 3 ດີໃຫ້ສາມເມືອງ ຄື ເມືອງທ່າແຂກ, ເມືອງບົວລະພາ ແລະ ເມືອງນາກາຍ. ມອບໃບຢັ້ງຢືນໃຫ້ບັນດາຮາກຖານ ແລະ ໜ່ວຍອ້ອມຂ້າງແຂວງ. ໂອກາດນີ້, ທ່ານ ແກ້ວວິໄລ ໄຊຍະບຸດ ໄດ້ໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ເອື້ອຍນ້ອງແມ່ຍິງສາມາດຍາດມາໄດ້ໃນໄລຍະ 1 ປີຜ່ານມາ. ພ້ອມນີ້ຍັງໄດ້ເນັ້ນໜັກໃຫ້ຄະນະບໍລິຫານງານສະຫະພັນແມ່ຍິງແຂວງ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ເອົາໃຈໃສ່ເສີມຂະຫຍາຍບົດບາດຂອງສະຫະພັນແມ່ຍິງລາວໃຫ້ສູງເດັ່ນຂຶ້ນ, ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ເອົາໃຈໃສ່ການພັດທະນາຊີວິດການເປັນຢູ່ຂອງຄອບຄົວ, ສຶກສາອົບຮົມລູກຫຼານ ເພື່ອຫຼຸດຜ່ອນປາກົດການຫຍໍ້ທໍ້ໃນສັງຄົມ, ຍົກສູງການພັດທະນາດ້ານວິຊາຊີບ ແລະ ການເຂົ້າເຖິງແຫຼ່ງທຶນຂອງເອື້ອຍນ້ອງແມ່ຍິງໃຫ້ຫຼາຍຂຶ້ນ, ຕັ້ງໜ້າຈັດຕັ້ງປະຕິບັດບັນດາແຜນງານ, ໂຄງການຂອງສະຫະພັນແມ່ຍິງແຂວງທີ່ວາງໄວ້ໃຫ້ປາກົດຜົນເປັນຈິງ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການປ່ອນບັດເລືອກຕັ້ງເອົາຜູ້ທີ່ມີມາດຕະຖານເງື່ອນໄຂກວ່າໝູ່ເປັນຕົວແທນຂອງຕົນ ແມ່ນການລິດລ່ອນໜ້າທີ່ອັນມີກຽດຂອງພົນລະເມືອງລາວ. ຢ່າລືມ, ວັນອາທິດທີ 22 ກຸມພາ 2026 ເຊີນຊວນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ, ບໍ່ເປັນບ້າເສຍຈິດ ແລະ ບໍ່ຖືກສານຕັດສິນລົງໂທດຕັດອິດສະຫຼະພາບ ໄປໃຊ້ສິດເລືອກຕັ້ງເອົາຕົວແທນຂອງຕົນ ເຂົ້າໄປປະຕິບັດໜ້າທີ່ໃນສະພາ. ນັບແຕ່ ຕ່ປີ 2003 ເປັນຕົ້ນມາ, ກອງທຶນຫຼຸດຜ່ອນຄວາມທຸກຍາກໄດ້ເຮັດໜ້າທີ່ໃນການແກ້ໄຂຄວາມທຸກຍາກຢູ່ເຂດຊົນນະບົດຫ່າງໄກສອກຫຼີກ, ໂດຍສະເພາະແມ່ນເອົາໃຈໃສ່ສົ່ງເສີມສິດສະເໝີພາບລະຫວ່າງຍິງຊາຍ ແລະ ການມີສ່ວນຮ່ວມຂອງກຸ່ມຜູ້ດ້ອຍໂອກາດໃນວຽກງານພັດທະນາ ແລະ ແກ້ໄຂຄວາມທຸກຍາກໃນຊຸມຊົນຂອງເຂົາເຈົ້າເອງ, ເນື່ອງຈາກວ່າແມ່ຍິງແມ່ນຜູ້ທີ່ມີຄວາມເຂົ້າໃຈສະພາບຊີວິດການເປັນຢູ່ໃນຄອບຄົວ ກໍຄືຊຸມຊົນຫຼາຍກວ່າຜູ້ຊາຍ, ເພາະວ່າແມ່ຍິງເປັນຜູ້ແບກຫາບພາລະຄອບຄົວໃນແຕ່ລະວັນ. ເວົ້າລວມແລ້ວ, ແມ່ຍິງເປັນຜູ້ເບິ່ງແຍງ ແລະ ເອົາໃຈໃສ່ຊີວິດການເປັນຢູ່ຂອງສະມາຊິກໃນຄອບຄົວເກືອບທັງໝົດ, ກໍເພື່ອໃຫ້ສະມາຊິກໃນຄອບຄົວກິນອີ່ມ, ນຸ່ງອຸ່ນ ແລະ ມີຄວາມສຸກ. ຍ້ອນແນວນີ້, ທລຍ ຈຶ່ງຊຸກຍູ້ ແລະ ສ້າງໂອກາດໃຫ້ແມ່ຍິງໄດ້ເຂົ້າຮ່ວມໃນທຸກຂະບວນການຂອງວຽກງານພັດທະນາຊຸມຊົນ ແລະ ແກ້ໄຂຄວາມທຸກຍາກພາຍໃນບ້ານຂອງເຂົາເຈົ້າໃຫ້ຫຼາຍກວ່າເມື່ອກ່ອນ, ໂດຍເລີ່ມຈາກການວາງແຜນ, ການນຳສະເໜີຄວາມຕ້ອງການ, ການດຳເນີນການຈັດຕັ້ງປະຕິບັດ ແລະ ການຄຸ້ມຄອງນຳໃຊ້ນັ້ນເອງ. ສະໜັບສະໜູນໂດຍກອງທຶນຫຼຸດຜ່ອນຄວາມທຸກຍາກ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້. ຍ້ອນຄວາມມັກຮັກໃນສີໄມ້ລາຍມືອັນງົດງາມ, ອັນເປັນເອກະລັກສະເພາະຂອງຜ້າໄໝລາວ ແລະ ເປັນສ່ວນໜຶ່ງໃນການສົ່ງເສີມໃຫ້ປະຊາຊົນບັນດາເຜົ່າທີ່ອາໄສຢູ່ໃນທ້ອງຖິ່ນ, ໂດຍສະເພາະເອື້ອຍນ້ອງແມ່ຍິງ, ໃຫ້ເຂົາເຈົ້າມີວຽກເຮັດງານທຳ, ສ້າງລາຍຮັບເຂົ້າສູ່ຄອບຄົວ, ທັງເປັນການສືບສານສິລະປະ, ຫັດຖະກຳ ແລະ ວັດທະນະທຳອັນດີງາມຂອງຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາໄວ້. ດັ່ງນັ້ນ, ຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ ຢູ່ບ້ານຜາງແຫ້ງ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ ຈຶ່ງໄດ້ລົງທຶນເຮັດທຸລະກິດຕ່ຳຫູກ, ໂດຍຍຶດຖືເອົາການອອກແບບລວດລາຍເປັນເອກະລັກສະເພາະຂອງຕົນ, ມີຄວາມປານີດ, ເຮັດດ້ວຍໄໝທີ່ມີຄຸນນະພາບ ແລະ ລາຄາສົມເຫດສົມຜົນ. ແຕ່ກົກແຕ່ເຄົ້າມັນເນາະ ລຸກມາແຕ່ບ້ານເກີດເມືອງນອນ ກະແມ່ນຢູ່ຊຳເໜືອ. ພໍ່ແມ່ໄດ້ພາກັນຍົກຍ້າຍມາເນາະ ມາແລ້ວກະມາຊື້ດິນຢູ່ພີ້ແຫຼະ ບ້ານຜາງແຫ້ງ ພາກັນມາລົງທຶນເຮັດຫູກ ແບບວ່າຢູ່ຊຳເໜືອມາມີແຕ່ເຮັດໄຮ່ເຮັດນາ ແລ້ວກະເຮັດຫູກເນາະ. ທຳອິດຫັ້ນລະກະແມ່ນໄປຊື້ມາເຮັດແຕ່ຄອບຄົວ ເຮັດໄດ້ລະກະໄປຂາຍ ໄປຂາຍໄດ້ມາກະຊື້ຢູ່ຊື້ກິນໄປຊີ້ນະ. ເຮັດມາ ເຮັດມາກະຫຼາຍປີແລ້ວ ລະກະຄຶດຜະລິດອອກຫຼາຍໆບໍ່ຫັ້ນນະ ເຮັດໃຫ້ມັນພໍຂາຍ ພໍຢູ່ພໍກິນບໍ່ຫັ້ນນະ. ກະເລີຍລົງທຶນໄປຊື້ຝ້າຍ ຊື້ໄໝ ຊື້ເຄືອຫູກ ຊື້ຫຍັງມາ ກະເອົາເຂົາເຈົ້າມາຕ່ຳຫູກນຳ ມາຕ່ຳຫູກນຳ ລະເອົາລູກເອົາຫຼານຢູ່ຊຳເໜືອຫັ້ນລະ ເອົາມາຕ່ຳຢູ່ເຮືອນນຳ. ບັດ ສິນຄ້າຫຼັກຂອງຄອບຄົວນາງ ລຽນ ພົມມີໄຊ ແມ່ນມີສິ້ນ, ຕີນສິ້ນ, ຊຸດສິ້ນພ້ອມຜ້າບ່ຽງ, ມີສີສັນລວດລາຍທີ່ສວຍງາມເປັນເອກະລັກສະເພາະ, ລາຄາເລີ່ມຕົ້ນແຕ່ 300,000 ກີບ ຫາ 1,500,000 ກີບຂຶ້ນໄປ. ໃນ 1 ເດືອນ ເກັບໄດ້ປະມານ 30 ຊຸດ, ມີລາຍໄດ້ສະເລ່ຍ 20 ລ້ານກີບ ແລະ ເມື່ອຫັກຕົ້ນທຶນການຜະລິດແລ້ວ, ສ່ວນທີ່ເຫຼືອແມ່ນເປັນຄ່າໃຊ້ຈ່າຍທີ່ຈຳເປັນ ແລະ ເປັນທຶນຮອນຕໍ່ໄປ. ນອກຈາກຂາຍຢູ່ເຮືອນ ແລະ ເຮັດຕາມທີ່ລູກຄ້າສັ່ງແລ້ວ, ຍັງມີຮ້ານຈຳໜ່າຍສິນຄ້າຢູ່ຕະຫຼາດເຊົ້ານຳອີກ. ຄັນເວົ້າຫຼັກໆ ກະເລີ່ມແບບວ່າໄດ້ລົງທຶນຊື້ຟືມ ຊື້ຫຍັງ ຊື້ເຄື່ອງຫູກມາ ແລ້ວກະລົງທຶນເຮັດລິງ ເຮັດລາຍອີ່ຫຍັງຕ່າງໆ ປັ້ນໄໝໃຫ້ເຂົາ ແລ້ວກະປ່ອຍນອກ ບາດນັ້ນນະ ປ່ອຍໃຫ້ຕ່ຳຢູ່ບ້ານນັ້ນບ້ານນີ້ຊີ້ນະ ບໍ່ໄດ້ຕ່ຳຢູ່ເຮືອນແລ້ວວ່າຊັ້ນຊະ. ເດືອນໜຶ່ງຈະໄປສົ່ງສອງເທື່ອ 2 ອາທິດ 2 ອາທິດລະໄປເກັບເທື່ອໜຶ່ງ ລະໄປສົ່ງເນາະ ໄປສົ່ງ. ມີແຕ່ວ່າລົງທຶນເບິດທຸກຢ່າງ ມີແຕ່ວ່າໃຫ້ເຂົາຕ່ຳລະເອົາຄ່າມືໃຫ້ເຂົາ. 2 ອາທິດລະໄປເກັບເທື່ອໜຶ່ງ ລະກະປັ້ນເອົາໄປໃຫ້ເຂົາ ລະກະເກັບມາ. 2 ອາທິດກະໄດ້ປະມານຢູ່ 30 ຊຸດຊີ້ເນາະ. ທັງຜ້າບ່ຽງ ທັງຜືນ ທັງຕີນຊີ້ເນາະ ເຮັດປະກອບໃສ່ ລະກະເຮັດຄົບເຊັດ ລະກະໄປສົ່ງຕະຫຼາດ. ພ້ອມດຽວກັນນີ້, ອົງການປົກຄອງບ້ານກໍໄດ້ເອົາໃຈໃສ່ລົງຕິດຕາມຊຸກຍູ້ຊີວິດການເປັນຢູ່ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນບ້ານເວົ້າລວມ, ເວົ້າສະເພາະກໍຄືຄອບຄົວທ່ານ ທອງພັນ ແລະ ນາງ ລຽນ ພົມມີໄຊ, ເຮັດໃຫ້ປະຊາຊົນພາຍໃນບ້ານສາມາດທຳມາຫາກິນໄດ້ຕາມຄວາມອາດສາມາດຂອງຕົນ. ແຕ່ຜ່ານມາພວກເຮົາກໍໄດ້ລົງຊຸກຍູ້ເນາະ ກ່ຽວກັບຄອບຄົວຕົວແບບນີ້ ກໍຄືຄອບຄົວຂອງນາງ ລຽນ ພົມມີໄຊນີ້ເນາະ ກໍໄປເປັນຄອບຄົວໜຶ່ງທີ່ຢູ່ບ້ານເຮົາ ແລ້ວກໍ ເປັນຄອບຄົວຕົວແບບຢູ່ບ້ານຂອງພວກເຮົານີ້ ຜະລິດຕະພັນຂອງເພິ່ນເນາະ ກໍຄືວ່າໄດ້ເຮັດກ່ຽວກັບຕີນສິ້ນ ກ່ຽວກັບຜ້າບ່ຽງຜ້າຫຍັງນີ້ເນາະ. ເມື່ອກ່ອນກໍຄືວ່າແຫຼະ ເມື່ອກ່ອນກໍຍັງນ້ອຍໆຢູ່ ແຕ່ວ່າມາແລ້ວກໍຍ້ອນວ່າ ໜຶ່ງກໍຍ້ອນການຊີ້ນຳຂອງຂັ້ນເທິງ ຕໍ່ມາກໍຄືວ່າແຫຼະ ຄືຢູ່ທາງບ້ານພວກເຮົາກໍໄດ້ຕິດຕາມເບິ່ງເຂົາເຈົ້າ ກໍມີການຂະຫຍາຍໂຕເນາະ. ເມື່ອກ່ອນກໍຈາກກີ່ອັນດຽວ ຕໍ່ມາກໍໄດ້ຂະຫຍາຍອອກມາເປັນຫຼາຍໆບ່ອນ ແລ້ວກໍມີຫຼາຍສາຂາເນາະ ເຂົາເຈົ້າກໍໄດ້ຜະລິດໄປ ເຈົ້າ. ພາຍໜ້ານີ້ເນາະ ພວກເຮົາຈະໄດ້ເອົາຄອບຄົວໂຕນີ້ເປັນຄອບຄົວຕົວແບບແລ້ວ ພວກເຮົາກໍຈະຂະຫຍາຍໄປຫາກ່ຽວກັບກະສິກຳເນາະ ກະສິກຳພວກເຮົາກໍກຳລັງ ເພາະວ່າກໍໄດ້ພົວພັນກັບກະສິກຳເມືອງ ເພິ່ນກໍຢາກເອົາໂຄງການມາລົງໃຫ້ພວກເຮົາ ແຕ່ວ່າຕົວນັ້ນພວກເຮົາຈະ ອະນາຄົດກໍຈະລົງໃນຄຸ້ມນີ້ ເພາະຄຸ້ມນີ້ນີ້ເປັນພື້ນທີ່ກະສິກຳກໍແມ່ນເນາະ ຕົວນີ້ນີ້ ພວກເຮົາກໍໄດ້ວ່າທີ່ເອົາມາລົງຢູ່ນີ້ເນາະ ໄດ້ພົວພັນກັບກະສິກຳ. ສີໄມ້ລາຍມືອັນເປັນເອກະລັກຂອງລາວ ທີ່ມີມາແຕ່ປູ່ຍ່າຕາຍາຍ ໄດ້ຖ່າຍທອດໃຫ້ລູກຫຼານ ຍັງຕໍ່ເນື່ອງມາເຖິງທຸກວັນນີ້. ເຮົາທຸກຄົນຕ້ອງພ້ອມໃຈກັນອະນຸລັກຮັກສາໄວ້ ດ້ວຍການສົ່ງເສີມຜະລິດຕະພັນຂອງຄົນລາວ, ດັ່ງຄຳເວົ້າທີ່ວ່າ ລາວເຮັດ, ລາວໃຊ້, ລາວໄດ້, ລາວຈະເລີນ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີເພດຍິງອອກສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຢ່າງໜ້ອຍ 35 ສ່ວນຮ້ອຍຂອງຜູ້ຮັບສະໝັກເລືອກຕັ້ງທັງໝົດ ແລະ ຮັບປະກັນໃຫ້ເລືອກຕັ້ງໄດ້ເພດຍິງເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງບໍ່ໃຫ້ຫຼຸດ 30 ສ່ວນຮ້ອຍຂອງຈຳນວນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງທີ່ໄດ້ຮັບການເລືອກຕັ້ງ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມທີ່ເປັນຮຸ່ນສືບທອດ, ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.